ເດ້ ມີບົດບາດລັກເອົາເອກະລາດໃຫ້ລາວ. ບາງຄົນກໍໃສ່ຮ້າຍປ້າຍສີແຕ່ເຈົ້າບຸນອູ້ມເນາະ ດ່າແຕ່ເຈົ້າບຸນອູ້ມ. ຟັງເອົາ ນີ້ລຸງໂພບອກແລ້ວເດ້ ວ່າຜູ້ໃດໄປເຊັນສັນຍາຮັບເອົາເອກະລາດ ມີຫຼັກຖານ ມີຫຼັກຖານ ມີວິດີໂອ. ດັ່ງນັ້ນ ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ ໃນເມື່ອເຂົາເຕະ ເຂົາອຸ້ມ ເຂົາຈັບ ເຂົາຂັງ ຂ້າພະເຈົ້າກໍຍັງຢູ່ທີ່ນັ້ນ ຍັງເຮັດວຽກຢູ່ໃນໂຮງໝໍນັ້ນແຫຼະ ເຮັດຢູ່ໃນຫ້ອງຜ່າຕັດ ເຮັດຢູ່ໃນພະແນກພາຍນອກ. ເມຍຂ້າພະເຈົ້າກໍເຮັດຢູ່ຫ້ອງຜ່າຕັດ ພີ່ນ້ອງ. ໃນເວລານັ້ນ ມີການຍ້າຍມາປະສົມກັນ ໝໍທະຫານພາກ 3 ໝໍເຊໂນ ໝໍປະຕິວັດ ສາມພາກສ່ວນມາລວມກັນຢູ່ໂຮງໝໍເຊໂນ. ລວມພົນແລ້ວໄດ້ປະມານ 300 ຄົນ ພວກນາຍໝໍ. ເຂົາຮ້ອງວ່າໂຮງໝໍດ່ານຫຼົບເລກ 9 ມັນປ່ຽນຊື່ຈາກໂຮງໝໍໂອປິຕານເຊໂນມາເປັນໂຮງໝໍດ່ານຫຼົບເລກ 9 ນະ ພີ່ນ້ອງ. ຂ້າພະເຈົ້າບໍ່ໜີ ຄວາມຮັກບ້ານ ຮັກເມືອງ ຮັກພໍ່ ຮັກພີ່ ຮັກນ້ອງ. ຝຣັ່ງຖາມວ່າ ເຈົ້າຊິໄປບໍ່ ຝຣັ່ງຫັ້ນນະ? ຂ້າພະເຈົ້າຕອບວ່າ ບໍ່ໄປ. ພໍ່ລ້ຽງເລີຍເອົາເງິນໄວ້ ປະໄວ້ໃຫ້ ເອົາເງິນໃຫ້ເລຂາ ເຊກເຣແຕ ມາດາມລ້ວນຫັ້ນແຫຼະ ບໍ່ແມ່ນມາດາມລ້ວນ ເອີ້ຍ ເວິນ ມາດາມເວິນ ເລຂາປະຈຳໂຕ ລາວເອົາເງິນປະໄວ້ໃຫ້ 200,000 ກີບ. 200,000 ກີບຄາວນັ້ນຫຼາຍເດ້ພີ່ນ້ອງ 1974 200,000 ກີບລາວປະໄວ້ໃຫ້ ລາວກໍກັບປະເທດ ພີ່ນ້ອງ. ຂ້າພະເຈົ້າບໍ່ໄປ ຍັງບໍ່ໄປ ຍັງບໍ່ໜີ ບໍ່ຍອມໄປ. ຕໍ່ມາແລ້ວມີການຫັກຫຼັງກັນດ້ານການເມືອງ ມີການປ່ຽນການປົກຄອງ ຈາກລາຊະອານາຈັກລາວມາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ນີ້ແຫຼະ. ແລະ ຂ້າພະເຈົ້າກໍຍັງບໍ່ໜີອີກ. ຫຼົບໄປຫຼົບມາ ຈັກຊິເຮັດຈັ່ງໃດ ຕັດສິນໃຈບໍ່ໄດ້ ເພາະວ່າມັນວ້າງເວງແລ້ວ. ແຖວບ້ານນອກ 1975 ກັບໄປບ້ານ ຄົນໃນບ້ານນັ້ນໂຕນໜີໝົດແລ້ວ ຊາຍໜຸ່ມໂຕນເຂົ້າປ່າ. ພວກບໍ່ໂຕນເຂົ້າປ່າກໍເຫຼືອຈຳນວນໜຶ່ງ ລາວແດງກໍໄປເອົາອາວຸດໃຫ້ເຂົາ ຕັ້ງເຂົາເປັນກອງຫຼອນນະ ຕັ້ງເຂົາເປັນກອງຫຼອນ. ບາງຄົນກໍຫົວຮຸນແຮງ ເຂດນັ້ນເດ້ ເຂັ່ນຂ້າພີ່ນ້ອງໂຕເອງ ຕໍ່ສູ້ກັບພີ່ນ້ອງໂຕເອງ ໄລ່ຈັບພີ່ນ້ອງໂຕເອງ ຂ້າພີ່ນ້ອງໂຕເອງກໍມີ ເຂດນັ້ນເດ້. ທາງແກ້ງກອກສະຄຶນນີ້ແຮງໂຫດ ພີ່ນ້ອງ. ພວກເຂົ້າປ່າກໍແຮງ ພວກຢູ່ບ້ານກໍແຮງ ຕອບໂຕ້ກັນບໍ່ແມ່ນນ້ອຍ. ຂ້າພະເຈົ້າເຫັນເບິດ ພີ່ນ້ອງ. ເພາະວ່າບໍ່ໜີເດ້ ເກັບກຳເອົາຂໍ້ມູນເຫຼົ່ານັ້ນມາເລົ່າສູ່ພີ່ນ້ອງເຮົາຟັງໃນວັນນີ້. ມີການລົ້ມການຕາຍ ມີການເຂັ່ນຂ້າຮາວີກັນບໍ່ນ້ອຍ ນອງເລືອດກັນບໍ່ນ້ອຍ. ຢູ່ບ້ານເວີນ ບ້ານພໍ່ຂ້າພະເຈົ້ານີ້ ຍິ່ງໜັກໜາສາຫັດ. ຜູ້ກອງນວນຢູ່ຂົວເຊບັ້ງໄຟ ຂ້າພໍ່ບ້ານບ້ານໄຊສູງ ພີ່ນ້ອງ. ຈັບເອົາພໍ່ບ້ານໄຊສູງມາ ວ່າລາວເປັນເອົາເຂົ້າໃຫ້ປະຕິການກິນ. ພວກກູ້ຊາດເຂົ້າບ້ານ ເຂົາກໍເກັບເຂົ້າມາໃຫ້ ເກັບໄກ່ມາໃຫ້ ເພາະວ່າບໍ່ມີທາງເລືອກ ປາກາງຫີບປະຊາຊົນບ້ານໄຊສູງ. ຟັງເອົາເດີ ຄົນບ້ານໄຊສູງເດີ. ພໍ່ບ້ານບ້ານໄຊສູງຖືກເອົາໄປຂ້າ ຢູ່ທົ່ງນາບ້ານຕົ້ນແຫນ ທົ່ງນາບ້ານເວີນ. ເຊີນມາເຈັດແປດຕາແສງ ພີ່ນ້ອງ. ມັນບັງຄັບມາເຈັດແປດຕາແສງໃຫ້ມາເບິ່ງການຂ້າ ຂ້າຕໍ່ໜ້າມວນຊົນ. ຂໍໂທດເດີພີ່ນ້ອງເດີ ຄວາມຮຸນແຮງມັນບໍ່ໄວ້ໜ້າຜູ້ໃດ. ມັນເວົ້າອອກໄປໃນນີ້ມັນກໍແຮງແຫຼະພີ່ນ້ອງເອີຍ. ກິນຕັບກິນໄຕເຂົາ ຄົນຍັງບໍ່ໄດ້ຕາຍຮ້ອງໂອກຢູ່ນະ ປາດອອກມາແລ້ວກິນຕັບກິນໄຕເຂົາ. ປະຊາຊົນແປດຕາແສງນັ້ນລົ້ມເປັນລົມລົ້ມທ້າວ. ປະຊາຊົນລົ້ມທ້າວລົງ ຜູ້ເຖົ້າຜູ້ແກ່. ຜູ້ເປັນພະຍານຫຼັກຖານກໍຢູ່ນີ້ ມາຊາຊູເຊັດ ໂລແວວນີ້ ລາວຍັງບໍ່ໄດ້ຕາຍ ລາວຍັງມີຊີວິດຢູ່ພີ່ນ້ອງ. ລາວເຫັນກັບຕາ ລາວກໍເປັນລົມຄືກັນ. ພີ່ນ້ອງ ເພາະວ່າຜົວລາວໄປສຳມະນາ ລາວຢູ່ ຜົວບໍ່ໄດ້ຢູ່ນຳ ມີແຕ່ລາວຢູ່ ລາວເຫັນ. ນີ້ແຫຼະພີ່ນ້ອງ ມັນເປັນແບບນັ້ນ. ຄົນບ້ານສີໄຄ ບ້ານເວີນ ຕົ້ນແຫນ ເຫັນເບິດ. ແປດຕາແສງຫຍັງວະ ມັນເອົາມາລວມເດ້. ມັນເຮັດໂຫດບໍ່? ໂຫດ. ສຸດທ້າຍແລ້ວບັກຜູ້ກອງນວນກໍຕາຍຢູ່ບ້ານໜອງຂຽດເຫຼືອງ, ຕາຍຢູ່ໃຕ້ຮົ່ມຄາງບ້ານໜອງຂຽດເຫຼືອງ. B40 ຂອງພວກກູ້ຊາດຖະຫຼົ່ມເຂົ້າໃສ່ມັນ, ຕົກເຂົ້າຫວ່າງຂາ, ຟົ້ງຂຶ້ນໄປ 3 ແມັດ, ຕົກລົງມາ ຕາຍພີ່ນ້ອງ. ຄິດວ່າມັນຊິບໍ່ຕາຍ, ມັນກໍຕາຍຄືກັນ. ຜູ້ກອງນວນຊື່ມັນ. ໃຜເປັນຜູ້ມ້ຽນສົບ? ຂ້າພະເຈົ້າເປັນຄົນມ້ຽນສົບມັນ. ໄປເກັບເອົາມາແລ້ວ ລ້າງ ນຸ່ງສົ້ງນຸ່ງເສື້ອໃຫ້. ຂ້າພະເຈົ້າເລົ່າຫຼາຍຄັ້ງແລ້ວໃຫ້ພວກທ່ານເບິ່ງ. ນີ້ວາດພາບເບິ່ງຄວາມຮຸນແຮງເບິ່ງດູ. ວາດພາບເບິ່ງດູ ວ່າມັນທົນບໍ່? ຂ້າພະເຈົ້າເປັນຄົນລ້າງສົບ, ໃສ່ສົ້ງໃສ່ເສື້ອແພນະໂຍບາຍໃຫ້, ໃສ່ເກີບໃຫ້, ເອົາເຂົ້າຫີບເຂົ້າໂລງ, ມັດໃສ່ຜ້າອູ່. ນີ້ພີ່ນ້ອງ ມັນເຫັນກັນຈະໆນີ້. ຄວາມຮຸນແຮງອັນນີ້ມັນເກີດຂຶ້ນກັບຄົນລາວ. ຂ້າພະເຈົ້າຜູ້ບໍ່ໄດ້ຖືກນີ້ກໍເຫັນຈັ່ງຊີ້ແລ້ວ ສົງສານເວທະນາປະຊາຊົນລາວໃນເວລານັ້ນ. ຂ້າພະເຈົ້າກໍສົງສານເວທະນາໂຕເອງອີກ. ໃນໄລຍະນັ້ນພີ່ນ້ອງ ຕອນຂ້າພະເຈົ້າຍັງຢູ່ນັ້ນ ເງິນເດືອນບໍ່ມີແລ້ວ. ເງິນເດືອນນັ້ນໜ້ອຍດຽວ. ຫຼັງຈາກໄລ່ຝຣັ່ງໜີໄປແລ້ວ ເງິນເດືອນບໍ່ມີແລ້ວ. ມັນໃຫ້ເງິນກີບຂອງປົດປ່ອຍຂອງມັນ 2500 ໄດ້ປະມານ 4-5 ເດືອນ. ຕໍ່ມາມັນກໍປ່ຽນເປັນເງິນກີບ. ຕອກຈາກນັ້ນແລ້ວມັນໃຫ້ 20 ກີບພີ່ນ້ອງ. ໄດ້ເດືອນລະ 20 ກີບ. ພວກຂ້າພະເຈົ້າ ຂ້າພະເຈົ້າໄດ້ 100 ກີບ, ໄດ້ 100 ກີບ, ເມຍໄດ້ 20 ກີບ ຕໍ່ລະເດືອນ. ຊາຍແດນໄທລາວປິດພີ່ນ້ອງ, ປິດຊາຍແດນໄທລາວ. ຟັງເອົາເດີ ຟັງເອົາດີໆພີ່ນ້ອງ. 1975-76 ຊາຍແດນໄທລາວປິດ. ຢາບໍ່ມີ, ນ້ຳຕານບໍ່ມີ, ນ້ຳນົມບໍ່ມີ. ຂ້າພະເຈົ້າມີລູກນ້ອຍໜຶ່ງຄົນແລ້ວ ອາຍຸ 2 ປີ, ຖືພາອີກຜູ້ໜຶ່ງ, ຜູ້ທີສອງແລ້ວພີ່ນ້ອງ ທີ່ວ່າລອດມານີ້ນະ, ຜູ້ທີ່ລອດມານີ້ນະ ເກີດ 1977 ລອດມາຜູ້ນີ້. ຜູ້ທີສອງລອດ, ຜູ້ທີສາມເສຍ, ຜູ້ທີສີ່ເສຍ, ຜູ້ທີຫ້າມາເກີດຢູ່ເມືອງໄທລອດ, ຜູ້ທີຫົກມາເກີດຢູ່ເມືອງໄທລອດ. ພີ່ນ້ອງ ລູກຂ້າພະເຈົ້າມາເກີດຢູ່ໄທນີ້ໄດ້ສອງຄົນ ແຕ່ບໍ່ມີສັນຊາດໄທ ເພາະວ່າບໍ່ມີໜັງສື, ບໍ່ມີໜັງສືເກີດ, ແຕ່ວ່າບັດແຈ້ງເກີດເກີດຢູ່ໃນໄທ. ລູກຊາຍເກີດບໍ່ມີໜັງສື, ລູກສາວເກີດອາດຊິມີໜັງສື ເພາະວ່າເກີດຢູ່ໃນສູນ, ກໍມີໜັງສືຮັບຮອງວ່າເປັນຄົນເກີດໃນສູນ ພີ່ນ້ອງ. ດັ່ງນັ້ນແຫຼະ ຄວາມເຈັບປວດຂອງຂ້າພະເຈົ້ານີ້ໜັກໜາສາຫັດ ທີ່ພວກທ່ານອາດຈະບໍ່ຮູ້ຈັກ. ຄວາມເຈັບປວດຂອງຄົນອື່ນກໍຄືກັນ, ຂ້າພະເຈົ້າໄປຕິດຕາມເບິ່ງ, ມີລາງຄົນກໍຕາຍເບິດຄອບຄົວ, ມີລາງຄົນກໍພໍ່ຕາຍ ແມ່ຕາຍ ເຫຼືອແຕ່ລູກ. ໃນລະບອບອັນນີ້ມັນເຮັດໃຫ້ຄວາມຈິບຫາຍຫາຍະນະໄປເກືອບທັງແຜ່ນດິນ ພີ່ນ້ອງ. ໄດ້ຍິນວ່າປິດ 15 ປີ ແມ່ນບໍ່? ຖ້າຈຳບໍ່ຜິດ ກໍປິດເປີດ ປິດເປີດ 15 ປີ ປິດເປີດ ປິດ ບາງຄັ້ງກໍເປີດ ບໍ່ມີກິນແລ້ວກໍເປີດ ປິດຈົນບໍ່ມີຫຍັງເບິດ. ຂ້າພະເຈົ້າ ລູກຂ້າພະເຈົ້າຕາຍຍ້ອນອຶດຫິວ ຍ້ອນບໍ່ມີຢາ. ບໍ່ມີຢາປົວພະຍາດ, ບໍ່ມີເຂົ້າກິນ, ບໍ່ມີນ້ຳຕານກິນ, ບໍ່ມີນົມກິນ. ຕາຍໃນໄລຍະນັ້ນແມ່ນສາມຄົນ ພີ່ນ້ອງ. ຄົນທີໜຶ່ງຖືກມັນສັກຢາຕາຍໃຫ້, ມັນລຳຄານແລ້ວມັນສັກຢາຕາຍໃຫ້. ເພາະລູກຂ້າພະເຈົ້າໄຂ້ແຮງ ມັນໄຫ້, ມັນສັກຢາຕາຍໃຫ້ ຕໍ່ໜ້າຕໍ່ຕາຂ້າພະເຈົ້າ. ຄວາມເຈັບປວດອັນນີ້ບໍ່ມີບັກໃດມາຖອນອອກໄດ້, ບໍ່ມີເທວະດາອົງໃດມາຖອນອອກໄດ້ ຄວາມແຄ້ນຂອງຂ້າພະເຈົ້າ. ນີ້ແຫຼະ ມັນແຄ້ນບໍ່? ແຄ້ນທີ່ສຸດ ພີ່ນ້ອງ. ແລະ ຂ້າພະເຈົ້າໄປເຫັນມັນເຮັດທໍລະມານຄົນອື່ນອີກ. ມັນຂັງຄົນຈົນຕາຍ, ມັນທຳລາຍຈົນຕາຍ. ລາວນຳກັນມັນບໍ່ມີຄວາມປະນີປະນອມຈັກດີ້ ພີ່ນ້ອງ, ບໍ່ມີ. ຄົນລາວຈຶ່ງແຕກຕື່ນພາກັນໜີເປັນເຫຍື່ອຍໆ. ພວກທີ່ເຈັບປວດ ເຂົາເຈົ້າກໍເຈັບປວດ, ພວກຕາຍແລ້ວກໍມີ, ພວກຍັງບໍ່ຕາຍກໍມີ, ເຫຼືອແຕ່ລຸ້ນລູກ, ພໍ່ຕາຍແລ້ວ ຍັງແມ່ບາງຄົນກໍໄດ້, ແຕ່ວ່າລູກບໍ່ຈັກຄວາມເຈັບປວດ. ບາງຄົນກໍມານຳພໍ່, ຂ້ອຍບໍ່ຈັກຄວາມເຈັບປວດ. ຫົວຂວັນພວກຕໍ່ສູ້ກໍມີ, ຫົວຂວັນໂຕເອງລາງຄົນ. ເຮີ້ຍ ການຕໍ່ສູ້ຊິມີຫຍັງ? ເຈົ້າຊິເວົ້າໄປຫຍັງ? ເຈົ້າໄດ້ຫຍັງ? ເພິ່ນວ່າ. ລູກພວກເຈົ້າພວກນາຍເວົ້າໄດ້ແບບນັ້ນເດ້. ມັນເວົ້າອອກມາໄດ້ຈັ່ງໃດ? ມັນບໍ່ໄດ້ເຂົ້າຈັກອີ່ສັງ. ຂ້າພະເຈົ້າເຈັບປວດບໍ່? ສາມຄົນ. ພໍ່ຂອງຂ້າພະເຈົ້າບໍ່ໄດ້ຂ່າວເທົ່າຄູ່ມື້ນີ້, ໄດ້ຂ່າວແຕ່ວ່າຕາຍແລ້ວ, ເຂົາຝັງ, ຕີນກໍຍັງພົ້ນຢູ່, ເອົາໜາມກະແທວປົກໄວ້. ໝູ່ຂອງລາວລອດມາ, ເຂົາຝັງລາວໄວ້. ຄົນຄຸກຕໍ່ຄົນຄຸກຝັງກັນ, ເອົາມືຂວັດໆຂີ້ດິນແລ້ວເອົາຂີ້ດິນປົກ. ຮ້ອຍໂທ ບຸນທົງ ມັນຕຣີວົງ ຕາຍແບບນັ້ນ. ຕາຍບໍ່ມີຄວາມຜິດ. ຄວາມຜິດຂອງລາວນັ້ນຍ້ອນວ່າມີຄວາມຮູ້ ມີ education ເພາະລາວໄປຮຽນອາເມລິກາມາເທົ່ານັ້ນຄວາມຜິດ. ລາວເປັນນັກຮຽນອາເມລິກາ ລະມີຄວາມຜິດວ່າໄປຮຽນອາເມລິກາລະມີຄວາມຜິດ. ຟັງເດີພວກເຈົ້າເດີ, ໃຫ້ພວກເຈົ້າເອົາສະໝອງໝາໄປຄິດພວກທີ່ຕໍ່ຕ້ານຫັ້ນນະ, ພວກທີ່ບໍ່ເຂົ້າໃຈຫັ້ນນະ. ຮຽນຈາກອາເມລິກາມາລະມີຄວາມຜິດ. ດຽວນີ້ຢາກມາຢູ່ອາເມລິກາ ມາແລ້ວບໍ່ຢາກເມືອຫັ້ນນະ. ຟັງເອົາ. ຕັ້ງແຕ່ກ່ອນກຽດຊັງອາເມລິກາ. ຖືເງິນໂດລາກໍຈັບເຂົ້າຄຸກ, ຖືເງິນບາດກໍຈັບເຂົ້າຄຸກ. ຄົນມັນຊິບໍ່ຕາຍແນວໃດ? ໝູ່ຂອງຂ້າພະເຈົ້າສອງສາມຄົນ ຖືເງິນບາດ, ບໍ່ແມ່ນເງິນໂດລາເດ້, ເງິນບາດ. ຖືເງິນບາດໄປປ່ຽນນ້ຳມັນ, ມັນຈັບເຂົ້າຄຸກ. ພີ່ນ້ອງເອີຍ, ຄິດເບິ່ງ, ມີເງິນບາດ 100 ບາດຊື່ໆໃດ໋. ດຽວນີ້ຢາກຈັບນະ, ໄປຈັບບັກຄຳໄຕ, ຈັບບັກໄກສອນ, ຈັບບັກທອງລຸນ, ຈັບບັກນັ້ນເບິດ. ຖ້າມັນມີເງິນບາດ ຈັບເບິດ. ພວກນີ້ມັນມີຄວາມຜິດ. ຖືກຈັບເບິດພວກນີ້ນະ, ຖືກປະຫານຊີວິດເບິດ ເພາະມັນມີເງິນບາດຫຼາຍໂພດ. ເຈົ້າຄິດເບິ່ງແມ, ການກະທຳການປະພຶດຂອງເຂົາ ຈຶ່ງເກີດມີໃຫ້ຄົນລາວໜີຈາກປະເທດ. ພວກພີ່ນ້ອງຊາວເຜົ່າມົ້ງ ໜີຈາກພູເຂົາຄວາຍ, ໜີຈາກລ່ອງແຈ້ງ ໄຫຼລົງມາທາງປາກຊັນ, ມາເຕັມຢູ່ປາກຊັນ, ຕັ້ງແຄ້ມຢູ່ປາກຊັນ, ມີເປັນໝື່ນ. ຂ້າພະເຈົ້າໄປປີ 1979 ໄປວຽງຈັນ, ຜ່ານປາກຊັນໄປ, ນຳລົດຂະບວນຂຶ້ນໄປຮັບຢາ, ເຫັນຄົນອົບພະຍົບກາງເຕັນຢູ່ໃນປາກຊັນ ໝື່ນກວ່າຄົນ. ມັນເອົາທະຫານແກວກອງຮ້ອຍ ແກວກອງພັນ ແກວມາປິດລ້ອມໄວ້, ຫ້າມໂຕນໜີ. ພີ່ນ້ອງມົ້ງຫ້າມໂຕນໜີ. ແຕ່ວ່າກາງຄືນມາ ເຂົາລັກໄປ, ເຂົາລັກໜີ. ບາງຄົນລອຍນ້ຳບໍ່ເປັນກໍຕາຍໃນນ້ຳຂອງ. ບາງຄົນໂຊກດີ ໄຫຼໄປຕົກໃສ່ໄມ້ກໍແຂວນໄມ້ມາ ລອດມາ. ບາງຄົນຖືກພວກໂຈນຂວ້ຳເຮືອເອົາເງິນ ແລ້ວກໍຕາຍເບິດຍົກຄົວ. ແລ້ວພວກທ່ານຍັງຊິບໍ່ມີຫົວໃຈເຂົ້າໃຈບໍ່? ຄັນວ່າເຮົາເປັນລາວ, ເຂົາກະທຳ ເຂົາປະພຶດຂະໜາດນີ້ກັບເຮົານະ. ສາເຫດທີ່ຄົນລາວໜີໄປຕ່າງປະເທດຫຼວງຫຼາຍໃນຄາວນັ້ນ ມາຈາກຄວາມຮຸນແຮງ, ມາຈາກການກະທຳ, ມາຈາກການກົດຂີ່ຂົ່ມເຫງ, ມາຈາກການຍັດຢຽດດ່າເຊົ້າດ່າແລງ, ດ່າວ່າເປັນຈັກກະພັດ, ດ່າວ່າເປັນປະຕິການ, ມາຈາກການອອກແຮງງານໜັກ, ມາຈາກການເຮັດນາລວມ, ມາຈາກການຍຶດຊັບສິນໄປເປັນຂອງລັດເບິດ. ຂີ້ດິນຂີ້ດອນກໍໄປເປັນດິນລັດເບິດ, ດິນນາລວມເບິດ, ຂາຍບໍ່ໄດ້, ກິນບໍ່ໄດ້. ໝູໝາເປັດໄກ່ເປັນຂອງລັດເບິດ. ໄຂ່ຈັກໂຕ, ໄກ່ຈັກໂຕ, ໄຂ່ຈັກໜ່ວຍ, ໝູຈັກໂຕ, ຄວາຍຈັກໂຕ, ເປັນຂອງລັດເບິດ, ກິນບໍ່ໄດ້. ຮຸນແຮງບໍ່? ໂຫດຫ້ຽມບໍ່ ພີ່ນ້ອງ? ການກະທຳ